ງັດຫຼັກຖານເດັດ ນ້ຳຈິ້ມຊີຟູ້ດໄທ ຕອກໜ້າລາວກະຫາຍແສງ ລືມເຫຼີວ່າປະເທດລາວໄມ່ມີທາງອອກທະເລ ແຖມສ່ວນປະສົມສຳຄັນໃນນ້ຳຈິ້ມຊີຟູ້ດໃນລາວກໍໄມ່ມີ ຈະມາເຄລມຂອງໄທໄດ້ໄງ? ເດີມຮຽກວ່າພລິກເກືອ ຊຶ່ງເປັນການນຳເຄື່ອງປຸງພື້ນຖານ ພລິກ ເກືອ ນ້ຳປາ ແລະ ມະນາວ ມາປະສົມກັນ. ຮະ? ງັດຫຼັກຖານເດັດ ຕອກໜ້າລາວ ນ້ຳຈິ້ມຊີຟູ້ດໄທ. ໂອ້ຍ ນ້ຳຈິ້ມເກືອ ຫາວະ ຫາວະ ເອົານ້ຳຈິ້ມເກືອຫັ້ນນະມາງັດຕອກໜ້າກູ. ເບິດແນວຊິເຮັດແລ້ວເນາະ ສູກໍໄດ້ ເບິດແນວຊິເຮັດແລ້ວແມ່ນບໍ່? ແຕ່ກ່ອນຫັ້ນເຂົາເອີ້ນນ້ຳຈິ້ມເກືອ ດຽວນີ້ພັດທະນາ ເພາະວ່າຝຣັ່ງເຂົ້າມາຫຼາຍ ອາເມລິກາເຂົ້າມາທ່ຽວໄທຫຼາຍ ກໍເລີຍດັດແປງໄປເປັນນ້ຳຈິ້ມຊີຟູດຊະວ່າ. ກູບໍ່ຈັກອະທິບາຍນຳສູເດີ. ສູພະຍາຍາມໄປ ພະຍາຍາມໄປ ເຮັດໄປໂລດ. ຂອງກູແຈ່ວສົ້ມກໍຄືແຈ່ວສົ້ມຫັ້ນແຫຼະ ສູຊິເອີ້ນຈັ່ງໃດກໍແລ້ວແຕ່ສູ ສູຊິປ່ຽນຊື່ໃໝ່ກໍແລ້ວແຕ່ສູ ຂອງກູກໍຄືແຈ່ວສົ້ມ. ແລ້ວກູກໍເຄີຍບອກແລ້ວເດ້ວ່າ ຢ່າໄປເອົາທະເລມາອ້າງວ່າປະເທດລາວບໍ່ມີທະເລ. ກູເຄີຍບອກແລ້ວເນາະ ກູກໍເຄີຍຕອກຢ້ຳແລ້ວ. ແຈ່ວສົ້ມກູ ມັນບໍ່ແມ່ນວ່າຊິກິນແຕ່ອາຫານທະເລ ປາໝອກ ປາໝຶກ ຫຼືວ່າມີຫຍັງຂອງສູຫັ້ນ. ແຈ່ວສົ້ມກູກິນກັບປີ້ງປາກໍໄດ້ ປີ້ງປາຄໍ່ ປີ້ງປາເຂັງ ກູຊິບອກໃຫ້. ປີ້ງປາລົດ ເງີກ ສູນີ້ເງີກ. ໂອ້ ກູບໍ່ຈັກອະທິບາຍ ໂງ່. ແຈ່ວສົ້ມມັນບໍ່ແມ່ນວ່າຊິກິນແຕ່ອາຫານທະເລາະທະເລ ຄືກິນກັບປີ້ງປາກໍໄດ້ ຕົ້ມປາຄໍ່ ຕັດເປັນຕອນເປັນຕອນແລ້ວໄປຕົ້ມຫັ້ນນະ ຕົ້ມປາຄໍ່ອອກມາ ມາກິນກັບແຈ່ວສົ້ມຫັ້ນ. ຢ່າເງີກ ມັນຊິຖ້າກິນແຕ່ອາຫານທະເລ. ໂອ້ຍ ພວກເງີກງາກສາມລໍ້ເນາະ. ອ້າຍນະຮະ ຂໍອະນຸຍາດອ່ານກັນແລ້ວກັນເນາະ ເພື່ອເປັນແນວທາງໃນການຫາຂໍ້ມູນມາເວົ້າກັນເນາະ ນະ. ແຈ່ວສົ້ມກະແຈ່ວສົ້ມເດ້ອ້າຍນະຄັບ ເນາະ ກະແຈ່ວຊີຟູດກະແຈ່ວຊີຟູດ. ປະເດັນມັນຢູ່ທີ່ວ່າ ຄົນໄທເຂົາຕິດໃຈທີ່ມີຄຳຄຳໜຶ່ງເນາະ ອັນນີ້ບໍ່ຮູ້ວ່າອ້າຍເວົ້າຫຼືບໍ່ເວົ້າເນາະ. ອ້າຍບອກວ່າໄທນີ້ໄປເຄລມເອົານ້ຳຈິ້ມແຈ່ວສົ້ມອ້າຍມາເປັນນ້ຳຈິ້ມຊີຟູດອ້າຍ ຈັ່ງຊີ້ເດ້. ປະເດັນມັນຢູ່ຕົງນີ້ ອ້າຍເປີດປະເດັນມາກ່ອນ ແລ້ວຄົນໄທເພິ່ນກະຫາຂໍ້ມູນມາບອກໃຫ້ອ້າຍຮັບຟັງ. ອ້າຍຕ້ອງເປີດໃຈຮັບຟັງເດ້ ຂະໜາດຄົນໄທເພິ່ນຍັງເປີດໃຈຮັບຟັງ. ຖ້າອ້າຍບໍ່ເປີດໃຈຮັບຟັງ ຮັບຮອງວ່າເລື່ອງລາວນີ້ມັນບໍ່ຈົບແນ່ນອນ. ແຈ່ວສົ້ມຂອງອ້າຍກະແມ່ນ ຂອງບ້ານເຮົານະ ກິນກັບປາຄໍ່ຕົ້ມ ກິນກັບຊີ້ນຫຼອດ ກິນກັບປາລົດ ກິນກັບຜັກ. ແຕ່ນ້ຳຈິ້ມຊີຟູດຂອງໄທເພິ່ນນະ ກິນກັບອາຫານທະເລນະ. ຊີຟູດກໍບອກແລ້ວວ່າທະເລ ກຸ້ງສົດເນາະ ຫອຍ ປາໝຶກເນຍ ຍ່າງຈັ່ງຊີ້ ແລະ ສ່ວນປະສົມ ສ່ວນປະກອບກໍບໍ່ຄືກັນ. ຢ່າງທີ່ຂ້ອຍເຄີຍກິນນະ ເປັນສີຂຽວ ແລ້ວກໍເປັນສີສົ້ມ ແລະ ສ່ວນປະກອບຂອງເພິ່ນກໍພິກຂີ້ໜູສວນເນາະ ແລະ ກໍນ້ຳກະທຽມດອງ ແລະ ກະທຽມທີ່ເພິ່ນປັ່ນນະ ປຸງລົດເປັນເອກະລັກ ແລ້ວກໍແຊບ. ຝຣັ່ງເພິ່ນກໍມາກິນ ເພິ່ນກໍບອກວ່າ ໂອ້ໂຫ Amazing Thailand ນະ. ເພາະສະນັ້ນ ຕອນນີ້ອ້າຍກໍເຂົ້າໃຈໄປອີກຢ່າງໜຶ່ງນະ. ເພາະສະນັ້ນ ອ້າຍຕ້ອງບອກວ່າມັນບໍ່ກ່ຽວກັນກັບນ້ຳຈິ້ມຊີຟູດ ແຈ່ວສົ້ມກັບແຈ່ວສົ້ມ ປະເດັນນະ. ຕອນນີ້ອ້າຍນອກປະເດັນເລີຍ. ເຊື່ອໄດ້ວ່າຄົນໄທເອງເພິ່ນກໍພະຍາຍາມທີ່ຈະບອກອ້າຍ ອ້າຍມາກກວ່າທີ່ພະຍາຍາມຈະບໍ່ເຂົ້າໃຈນະ. ຫາປະເດັນເລື່ອງລາວມາເວົ້າເພື່ອຈະຖົກຖຽງ. ອ້າຍຮູ້ບໍ່ ຕອນນີ້ເລື່ອງເລີຍເຖີດໄປກັນໃຫຍ່ແລ້ວ ໄປໄກແລ້ວເດ້ອ້າຍ. ໄປໄກຈັ່ງໃດຮູ້ບໍ່? ອ້າຍເປີດປະເດັນນະ ສຸດທ້າຍແລ້ວກໍມີການທ້າທາຍນະ. ບອກໄປກັນໃຫຍ່ເລີຍ ແຜ່ນດິນອີສານນະ 20 ຈັງຫວັດນະ ອ້າຍບອກວ່າ 16 ຈັງຫວັດຂອງພາກອີສານເນາະ ບໍ່ລວມຊິ 20 ເນາະ ເຄີຍເປັນພາກ ເຄີຍເປັນຂອງລາວ. ປະເດັນຕອນນີ້ກໍຖືວ່າ ໂອ້ໂຫ ໄປກັນໃຫຍ່ເລີຍ. ແລະ ພາສາອີສານຂອງໄທນະ ອ້າຍກໍບອກວ່າບໍ່ແມ່ນພາສາອີສານ ອ້າຍບອກວ່າເປັນພາສາລາວນະ. ຕອນນີ້ບອກໄດ້ເລີຍວ່າ ອ້າຍພະຍາຍາມທີ່ຈະສ້າງປະເດັນຂຶ້ນມາ ແລ້ວຄົນທີ່ເດືອດຮ້ອນຄືແຮງງານລາວທີ່ເຮັດງານໃນປະເທດໄທເນາະ ເພາະວ່າຕອນນີ້ຄົນໄທສອງຄົນ ສາມຄົນນະ ສອງຄົນນະ ບໍ່ໄດ້ເໝົາລວມນະ ເພິ່ນອອກມາຕອບໂຕ້ດ້ວຍຄຳທີ່ຮຸນແຮງ ແລະ ຄຳທີ່ບອກໄດ້ເລີຍວ່າໃຊ້ຄຳວ່າບໍ່ສຸພາບກັນແລ້ວກັນເນາະ. ເພາະວ່າຜູ້ໃຫຍ່ກັບຜູ້ໃຫຍ່ເວົ້າກັນນີ້ ເຊື່ອໄດ້ວ່າຢາກໃຫ້ໃຊ້ຄຳທີ່ສຸພາບ ເພາະວ່າຄົນລາວເຮົາກໍເປັນຄົນທີ່ກະຕັນຍູເດ້. ພາສາປາກເວົ້າກໍຄ້າຍໆຄືກັບພາສາໄທ ເຂົ້າໃຈກັນໄດ້ງ່າຍເນາະ ບໍ່ໄດ້ບອກວ່າເປັນພາສາລາວ ພາສາໄທກໍໄດ້. ຕອນນີ້ຢາກຈະໃຫ້ອ້າຍອອກມາເວົ້າໃນປະເດັນສ່ວນໂຕຂອງອ້າຍກັນແລ້ວກັນ ເພາະວ່າມັນມີຄົນລາວຄົນໜຶ່ງສອງຄົນທີ່ເຂົາອອກມາເວົ້າແບບເໝົາລວມ ເຊິ່ງເຮັດໃຫ້ເຮົາກໍຕົກໃຈ ຕົກໃຈອີ່ຫຼີ ເພາະວ່າຄຳເວົ້າບາງຄຳນະ ເຮັດໃຫ້ເຮົາແບບກະຮັບບໍ່ໄດ້ບາງຢ່າງ. ແຕ່ສຸດທ້າຍແລ້ວເຮົາກໍຕ້ອງຍອມຮັບເນາະ ໃນສິ່ງທີ່ມັນເກີດຂຶ້ນ ເພາະວ່າເຮົາກໍແຍກແຍະອອກ ແລະ ຄຳເວົ້າຂອງຄົນໄທທີ່ເພິ່ນເວົ້ານະ ມັນກໍແມ່ນຖືກຕ້ອງຕາມທີ່ເພິ່ນເວົ້າ. ຄົນໄທທີ່ເປັນຄົນທີ່ຫາຂໍ້ມູນໄດ້ເກັ່ງເນາະ ຈາກເລື່ອງລາວເຂົ້າໜຽວໝາກມ່ວງ ນະ ແລ້ວກໍມາແຈ່ວສົ້ມຂອງອ້າຍ ແລ້ວກໍມາພາກອີສານເຄີຍເປັນແຜ່ນດິນລາວເນາະ ເປີດປະເດັນຂຶ້ນມາແບບນີ້ ຂ້ອຍເອງກໍບໍ່ຮູ້ວ່າຈະຊິວ່າຈັ່ງໃດດີເນາະ ກໍຝາກໃຫ້ອ້າຍກໍແລ້ວກັນເນາະ. ຕອນນີ້ກໍຖືໄດ້ວ່າເປັນເລື່ອງລາວ ແລະ ປະເດັນທີ່ມັນຖົກຖຽງ ບໍ່ແມ່ນຖົກຖຽງດອກ ເໝືອນອ້າຍບໍ່ຮັບຟັງ ແລະ ອ້າຍກໍຊິພະຍາຍາມແຖໄປເລື້ອຍໆເນາະ ອອກມາຕອບໂຕ້ກັນນະ ແລ້ວອອກມາບອກວ່າ ຢາກໄດ້ ອ້າຍກະຊິທານໃຫ້ຄົນໄທແຈ່ວສົ້ມຂອງອ້າຍວ່າຊັ້ນ. ມັນເປັນຄຳທີ່ບອກໄດ້ເລີຍວ່າ ໂອ້ໂຫ ເໝືອນຄົນໄທຢາກໄດ້ ມັນບໍ່ແມ່ນວ່າຄົນໄທຢາກໄດ້ນະ. ຄົນໄທພະຍາຍາມອະທິບາຍ ແລະ ຫາຂໍ້ມູນໃຫ້ອ້າຍຮັບຟັງ ແລະ ໃຫ້ອ້າຍຮັບຮູ້ວ່າແຈ່ວສົ້ມກັບແຈ່ວຊີຟູດນີ້ ມັນຕ່າງກັນ ສ່ວນປະສົມກໍຕ່າງກັນ ການກິນກໍຕ່າງກັນນະ. ອ້າຍຊິບອກວ່າເອົາທະເລມາອ້າງນະ ອ້າຍບອກວ່າມັນບໍ່ກ່ຽວກັບທະເລ ມັນກ່ຽວກັນໂດຍຕົງເລີຍເດ້ອ້າຍ. ທະເລນີ້ ຄຳວ່ານ້ຳຈິ້ມຊີຟູດ ຊີຟູດ ອ້າຍ ມັນກ່ຽວກັບທະເລ. ບ້ານເຮົາບໍ່ມີທະເລອີ່ຫຼີ ເພາະສະນັ້ນເປັນຫຍັງຕົ້ນກຳເນີດເນາະ ຂອງນ້ຳຈິ້ມຊີຟູດນະ ມັນກໍຄືໄທ ບໍ່ແມ່ນລາວ. ອ້າຍກໍບອກວ່າມັນບໍ່ກ່ຽວກັນຈັ່ງໃດ ມັນບໍ່ກ່ຽວກັນຈັ່ງໃດ. ອ້າຍບອກວ່າຢ່າເອົາມາອ້າງອີງປະເດັນ ຖ້າຊິເວົ້າກັນດ້ວຍອາລົມ ມັນບໍ່ຈົບເດ້ອ້າຍ ມັນຕ້ອງເວົ້າກັນດ້ວຍຄວາມທີ່ແບບວ່າຮັບຟັງກັນຢູ່ບໍ່. ອ້າຍກໍໃຫຍ່ແລ້ວເນາະ ເພາະສະນັ້ນອ້າຍຢ່າຄຽດໃຫ້ພວກເຮົາເດີ ເພາະພວກເຮົານີ້ເປັນຄົນທີ່ບໍ່ມີຄວາມຮູ້ ເອົາແຕ່ເຫື່ອແຕ່ແຮງມາແລກມາຂາຍຢູ່ປະເທດໄທ ແລະ ຄົນໄທເພິ່ນກໍຕ້ອນຮັບຢ່າງດີ. ແຕ່ຄຳພູດ ແລະ ປະເດັນຕອນນີ້ເນາະອ້າຍເນາະ ເຄີຍເຫັນແຕ່ຂະເໝນທີ່ຖົກຖຽງກັບປະເທດໄທ ບໍ່ຍອມຮັບຄວາມຈິງ. ມື້ນີ້ມີອ້າຍຂຶ້ນມາເປີດປະເດັນ ເປີດປະເດັນແລ້ວເຮົາໄດ້ຟັງ ແລະ ໄປເຮັດງານແຕ່ລະມື້ນີ້ ຄົນໄທເພິ່ນກໍຖາມເດ້ ແລະ ເພິ່ນກໍເອົາຄຳນີ້ມາເວົ້າກັບເຮົາເນາະ ເໝືອນແຊະ ໃຊ້ຊີວິດທຸກວັນນີ້ກໍຖືໄດ້ວ່າ ໂອ້ໂຫ ພີ່ນ້ອງເອີຍນະ ລຳບາກເນາະ ເພາະວ່າປົກກະຕິແລ້ວເຫັນແຕ່ຂະເໝນທີ່ເຂົາອອກມາສ້າງປະເດັນ ສ້າງເລື່ອງລາວກັບຄົນໄທ. ແຈ່ວສົ້ມກໍຄືແຈ່ວສົ້ມເນາະ ສ່ວນປະສົມມັນກໍຕ່າງກັນ ຕ່າງກັນ ອ້າຍເອີຍ ອ້າຍເອີຍນະ ມີອະຄະຕິກັບຄົນໄທຫຼືເປົ່າເນາະ? ເພາະວ່າຈາກຄຳພູດນະ ທີ່ໄດ້ຟັງເນາະ ຄົນໄທເພິ່ນກໍບອກວ່າ ເປັນຄຳພູດຂອງຄົນຂະເໝນ. ຕົກລົງລາວ ຫຼື ຂະເໝນນະຮະ ທີ່ອອກມາສ້າງປະເດັນ ນະ ຕອນນີ້ ຈະເດີນໄປໃສມາໃສກໍແລ້ວແຕ່ ພວກເຮົານີ້ຖືໄດ້ວ່າມີຄຳຖາມເນາະ. ໄປຍັງໜ້າປາກຊອຍ ໝູ່ກໍບອກວ່າ ອ້າວ ລະ ອ້າຍນ້ອງ ນ້ອງຄົນລາວນະ ຕົກລົງແຈ່ວສົ້ມກັບນ້ຳຈິ້ມຊີຟູດນະ ນ້ອງວ່າເປັນຂອງໄທ ຫຼື ເປັນຂອງລາວ? ເຮົາກໍອຳໆອຶ້ງໆ ເຮົາກໍຕ້ອງຕອບວ່າເປັນຂອງໄທເນາະ ເພາະວ່າຊີຟູດນະ ກໍໄທເພິ່ນເຮັດເນາະ ມີຜັກຊີເນາະ ແລ້ວກໍມີກະທຽມເນາະ ນ້ຳກະທຽມດອງເນາະ ພິກຂີ້ໜູ ສ່ວນປະສົມກໍບໍ່ຄືກັນຢູ່ແລ້ວນະ. ຈັກຊິວ່າແນວໃດ ພີ່ນ້ອງເອີຍ ພີ່ນ້ອງເອີຍ ຕອນນີ້ນະຮະ ຢູ່ປະເທດໄທມາເກືອບຫຼາຍປີນະ ກໍຍັງບໍ່ທັນເຫັນວ່ານ້ຳຈິ້ມແຈ່ວສົ້ມນັ້ນນະຮະ ທີ່ຄົນໄທໄປເຄມມາ. ປະເດັນນີ້ຢາກໃຫ້ອ້າຍນັ້ນຫາຫຼັກຖານ ຫາຂໍ້ມູນມາເວົ້າມາອ້າງອີງດີກວ່າເນາະອ້າຍເນາະ. ໃຊ້ຫຼັກຖານນະຮະ ຫຼືວ່າຄຳເວົ້ານະ ຢ່າງເຊັ່ນ ພາກອີສານນະຮະ 20 ຈັງຫວັດ 16 ຈັງຫວັດນະ ເຄີຍເປັນຂອງລາວ ອ້າຍກໍຫາຫຼັກຖານມານະຮະ ເພື່ອຄົນໄທເພິ່ນເຫັນ ເພິ່ນອາດຈະໄດ້ມາອ້າງອີງ ແລະ ຕອບໂຕ້. ທຸກໆຢ່າງຕ້ອງມີຫຼັກຖານ ແລະ ທີ່ມາທີ່ໄປ ບໍ່ແມ່ນເອົາອາລົມມາເວົ້າ ເອົາຄຳເວົ້າແລ້ວກໍທ້າທາຍກັນນະ ຊິຕ່ອຍ ຊິຕົບ ຊິອີ່ຫຍັງກັນ. ໂອ້ໂຫ ຂ້ອຍຟັງແລ້ວຂ້ອຍຄິດວ່າມັນບໍ່ແມ່ນຜູ້ໃຫຍ່ເວົ້າ ກໍເລີຍຢາກໃຫ້ອ້າຍນັ້ນໃຊ້ວິຈາລະນະຍານ ຫຼືວ່າຄວາມຄິດນະ ເພາະວ່າຕອນນີ້ນະ ວົງກວ້າງແລ້ວນະ ໄປກັນໃຫຍ່ແລ້ວ ເພາະວ່າຄົນໄທບາງຄົນນະ ຄົນໜຶ່ງສອງຄົນທີ່ເຂົາອອກມາເວົ້າເນາະ ນະ ຄົນລາວເຮົາຫຼາຍໆຄົນກໍເຂົ້າໃຈເດ້ ແຕ່ເຂົາບໍ່ໄດ້ຮັບຮູ້ເລື່ອງທີ່ອ້າຍເວົ້ານະ. ເຮັດງານຢູ່ປະເທດໄທນະ ກໍຖືວ່າເຮັດງານດ້ວຍຄວາມຕັ້ງໃຈນະ ບໍ່ໄດ້ມີສິ່ງທີ່ຈະມາບິດເບືອນນະ. ປັດຈຸບັນຄືປັດຈຸບັນນະ ອະດີດເຮົາບໍ່ຮູ້ ເຮົາເກີດບໍ່ທັນ ກໍຢາກໃຫ້ອ້າຍອອກມາເວົ້າເນາະ ເພື່ອຄົນລາວຫຼາຍໆຄົນທີ່ເຂົາບໍ່ໄດ້ມີຄວາມຄິດຄືອ້າຍເນາະ. ຝາກໄວ້ສ່ຳນັ້ນກໍແລ້ວກັນເນາະອ້າຍເນາະ.